ສະບາຍດີ ສະບາຍດີພີ່ນ້ອງແຟນເພງຂອງບອມທຸກໆຄົນເລີຍເດີ. ສຳລັບ EP ນີ້ບອມຊິພາທຸກຄົນເດີນທາງໄປທ່ຽວແຂວງຊຽງຂວາງ. ເພິ່ນວ່າທາງແຂວງຊຽງຂວາງນີ້ໜາວເນາະ, ຢາກຮູ້ວ່າມັນຊິໜາວສົມຄຳລ່ຳລືບໍ່? ເພາະວ່າກໍຖືວ່າຫຼາຍປີແລ້ວທີ່ບອມບໍ່ໄດ້ໄປທ່ຽວທາງຊຽງຂວາງເນາະ. ມື້ນີ້ໂອກາດດີກະວ່າຈະເດີນທາງໄປທ່ຽວ ແລ້ວກະຊິເກັບພາບບັນຍາກາດ ຖ່າຍບັນຍາກາດວ່າຊຽງຂວາງຈະມີພູຜາຫຼາຍສ່ຳໃດ ມາໃຫ້ທຸກຄົນໄດ້ຊົມກັນເນາະ. ແລະຕອນນີ້ກໍເດີນທາງມາຮອດເຄິ່ງທາງກັນແລ້ວເນາະ, ພໍດີຢາງລົດຂອງເຮົາແຕກນັ້ນເອງເນາະ, ກໍເລີຍໄດ້ພັກປ່ຽນຢາງລົດກັນສາກ່ອນ. ຕອນນີ້ບອມຢູ່ໃຈກາງລະຫວ່າງປາກຊັນຫາຊຽງຂວາງເນາະ, ພໍດີເຮົາເດີນທາງມາທາງປາກຊັນ ມາປ່ຽນຢາງລົດຢູ່ບ້ານນີ້ເນາະ. ແລ້ວເຮົາຈະສັງເກດເຫັນວ່າບ້ານແຖວນີ້ກໍຍັງຄົງຮັກສາຄວາມເປັນລາວໆເດີມໆໄວ້, ນັ້ນກໍຄືມີບ້ານເຮືອນເປັນຊົງໄມ້ເນາະ, ຍັງເປັນຊົງລາວຄືເກົ່າ. ນີ້ ອັນນີ້ເປັນເຮືອນຊົງລາວເດີທຸກຄົນເດີ, ເປັນເຮືອນຊົງລາວທີ່ເພິ່ນຍັງອະນຸລັກຮັກສາໄວ້ຢູ່ເນາະ, ແຕ່ວ່າໃນປັດຈຸບັນອາດຈະມີທັງເຮືອນແບບຊົງໃໝ່ໆ ປ່ຽນແປງຂຶ້ນມາກັນແດ່ແລ້ວ. ແຕ່ວ່າພີ່ນ້ອງທາງຖິ່ນຖານແທ້ໆ ເພິ່ນກໍຍັງຢູ່ເຮືອນແບບເກົ່າໆຢູ່ເນາະ. ກໍຖືວ່າເປັນບັນຍາກາດທີ່ຫາເບິ່ງຍາກ, ເພາະວ່າໃນປັດຈຸບັນນີ້ຄົນເຮົາຈະປ່ຽນແປງຈາກບ້ານເດີມໆ ໄປເປັນໃນແບບໃໝ່ໆເນາະ. ແຕ່ບ້ານນີ້ເພິ່ນຍັງຮັກສາ ແລ້ວກະຍັງມີໃຫ້ເຮົາເຫັນຢູ່ສຳລັບເຮືອນລາວຊົງເດີມ. ເດີນທາງມາກັບອ້າຍຕຸ້ຍເນາະ, ຫົວໜ້າບໍລິສັດ TPT 555. ການເດີນທາງຕ້ອງມີອຸປະສັກຄືຢ່າງນີ້. ນີ້ ເປັນຫຍັງອ້າຍຕຸ້ຍ ເປັນຫຍັງນີ້? ລະເບີດ ຢາງລະເບີດ ຢຽບ ໂອ້ ຢາງລະເບີດ ຢຽບໝາກຫີນ. ອຸປະສັກເກີດໄດ້ທຸກເມື່ອທຸກວິນາທີ. ດີແຕ່ມີຕີນສະກົວເນາະອ້າຍຕຸ້ຍເນາະ. ດີແຕ່ມີຕີນສະກົວ, ບໍ່ມີຕີນສະກົວແລ້ວແມ່ນ ໂອ້ຍ ຄິດວ່າຈະໄດ້ໄປຫາແຖວນອນແຖວນີ້ກ່ອນແຫຼະ. ນີ້ ແລະຕອນນີ້ກໍຖືວ່າປ່ຽນຢາງສຳເລັດແລ້ວ, ພ້ອມທີ່ຈະເດີນທາງກັນຕໍ່ ມຸ່ງໜ້າສູ່ຊຽງຂວາງ. ໂອເຄ ເດີນທາງກັນຕໍ່, ພໍ້ກັນທີ່ຊຽງຂວາງເດີ. ນີ້ມາແວະຊື້ໝາກສາລີຢູ່ຂ້າງທາງ. ນີ້ສວນໝາກສາລີເນາະທຸກຄົນເນາະ, ງາມໆ ກວ້າງໄກສຸດສາຍຕາເລີຍ. ເພິ່ນກໍມີຮ້ານຂາຍຢູ່ນີ້ເລີຍເນາະ. ມີສວນສາລີສອງຟາກທາງເລີຍທຸກຄົນ. ຝັ່ງນີ້ຫຼາຍກວ່າຝັ່ງນັ້ນເນາະ. ແລະຕອນນີ້ເຮົາກໍມາເຖິງຈຸດຊິກເນເຈີຂອງຊຽງຂວາງເນາະ, ຜູ້ໃດໄກໄປໄກມາຕ້ອງມາຖ່າຍຮູບຢູ່ບ່ອນນີ້ເລີຍທຸກຄົນ, ນີ້ເລີຍ ຈະມີປ້າຍເນາະ, ຮອດແລ້ວເມືອງຄູນຊຽງຂວາງ. ມາ ຕາມມາເລີຍ. ເມືອງຄູນ ນີ້ຮອດແລ້ວເມືອງຄູນຊຽງຂວາງ. ເຮົາຈະເຫັນບັນຍາກາດ ໂອ້ ນີ້ເລີຍເນາະທຸກຄົນເນາະ, ອາກາດດີແຮງ. ດຽວຈະມາຖ່າຍຮູບກ່ອນ. ຜູ້ໃດໄກໄປໄກມາເນາະ ສາມາດມາຖ່າຍຮູບຢູ່ນີ້ໄດ້ເດີທຸກຄົນເດີ. ຈຸດຊົມວິວເນາະ, ຈຸດຖ່າຍຮູບທີ່ທຸກຄົນບໍ່ຄວນພາດເນາະ ສຳລັບຈຸດນີ້. ແລ້ວກໍຈະມີດອກໄມ້ສວຍໆງາມໆນີ້ເລີຍ. ນີ້ ຮອດແລ້ວເມືອງຄູນຊຽງຂວາງ. ຜູ້ໃດເຄີຍມາບ່ອນນີ້ແດ່ ຢ່າລືມຄອມເມັນມາໃຫ້ບອມແດ່ເດີວ່າ ຂ້ອຍເຄີຍມາຖ່າຍຮູບບ່ອນນີ້ແລ້ວເນາະ. ຈະສາມາດສຳຜັດໄດ້ກັບບັນຍາກາດທຳມະຊາດທີ່ສຸດຍອດເລີຍນະທຸກຄົນເນາະ. ອັນນີ້ເປັນຄວາມສວຍງາມຂອງທຳມະຊາດບ້ານເຮົາ ກໍຄືເສັ້ນທາງລະຫວ່າງປາກຊັນຫາຊຽງຂວາງນັ້ນເອງເນາະ. ກໍຈະມີຈຸດຊົມວິວ. ໂອເຄ ແລ້ວຕອນນີ້ເຮົາກໍຖ່າຍຮູບກັນເປັນທີ່ຮຽບຮ້ອຍແລ້ວເນາະ. ເຮົາຈະເດີນທາງກັນອີກປະມານ 1 ຊົ່ວໂມງປາຍເນາະ ຈະຮອດຊຽງຂວາງເນາະ. ໄປກັນເລີຍ. ຫຼັງຈາກທີ່ເຮົາຜ່ານຈຸດຊົມວິວມາໜ້ອຍໜຶ່ງເນາະ ເຮົາຈະເຈີກັບສວນສະຕໍເບີຣີເມືອງຄູນຊຽງຂວາງ. ນີ້ເພິ່ນຈະມີສວນສະຕໍເບີຣີໃຫ້ເຮົາໄດ້ຂຶ້ນໄປເກັບເອົາເລີຍເນາະ ແລ້ວເພິ່ນກໍຈະມີຂາຍ. ນີ້ ມີຂາຍນຳຢູ່ແຄມທາງເລີຍ. ທຸກຄົນສາມາດເລືອກໄດ້ເລີຍເນາະວ່າຈະຊື້ຢູ່ນີ້ ຫຼືວ່າຈະຊື້ຢູ່ໃນສວນເນາະ ກໍຄືເພິ່ນເປີດໃຫ້ເລືອກເກັບຕາມໃຈເລີຍ. ດຽວບອມຈະຂຶ້ນໄປບຸກສວນສະຕໍເບີຣີນຳກັນ. ໄປ ດຽວຂຶ້ນມາເບິ່ງນຳກັນເລີຍວ່າສະຕໍເບີຣີບ້ານເຮົາເປັນຈັ່ງໃດເນາະ. ນີ້ ຄືຖືວ່າເປັນຂອງທຳມະຊາດເດ້ທຸກຄົນ. ນີ້ ໝາກກໍງາມໆແບບນີ້ເລີຍເນາະ. ມັນກໍໜ່ວຍບໍ່ໃຫຍ່ປານໃດ ແຕ່ບໍ່ຮູ້ລົດຊາດມັນຊິຫວານຫຼືບໍ່. ພຸ້ນ ມີໃຫ້ເລືອກຫຼາຍໆກັນເລີຍ. ນີ້ທຸກຄົນມາ ຕອນນີ້ບອມກໍໄດ້ເກືອບເຄິ່ງກະຕ່າກັນແລ້ວເນາະ. ນີ້ ດຽວຊິພາ ແຖວນີ້ມັນມີຫຼາຍເນາະນີ້. ປາດ ສົດໆກັນເລີຍ. ນີ້ມັນຊ່ອນຢູ່ໃນ ມາແຖວນີ້ເລີຍນີ້ ແຖວນີ້ຫຼາຍກັນເລີຍນີ້. ເກັບແບບມ່ວນໆກັນເລີຍນະ. ຜູ້ໃດໄດ້ມາ ບອມເຊື່ອວ່າບໍ່ຢາກອອກຈາກສວນເລີຍແຫຼະເນາະ ເພາະວ່າມັນມ່ວນ. ອັນນີ້ເປັນສິນຄ້າຈາກຄົນລາວເຮົາປູກເອງເລີຍທຸກຄົນ. ຜູ້ໃດໄກໄປໄກມາກໍມາອຸດໜູນກັນໄດ້ເດີ. ນີ້ ຖ້າເກັບເອງໜ້າຈະປະມານໂລ 200,000 ເນາະ. ນີ້ ນີ້ເລີຍ ພຸ້ນນະ ເປັນຕາສະອອນຄັກ ເປັນຕາສະອອນ. ຊິເອົາຈັກໂລເນາະມື້ນີ້ເນາະ? ມື້ນີ້ຊິເອົາເບິດສວນເລີຍເນາະມື້ນີ້ເນາະ. ມື້ນີ້ຊິເອົາເບິດສວນກັນເລີຍ. ນີ້ ຕອນນີ້ໄດ້ສະຕໍເບີຣີມາແລ້ວ. ອັນນີ້ເປັນສົດໆຈາກສວນກັນເລີຍທຸກຄົນ. ດຽວເຮົາຈະໄປສັ່ງກັນເນາະ ໄປສັ່ງນຳແມ່ຄ້າເພິ່ນເນາະ ຢູ່ພຸ້ນ. ພຸ້ນຍັງອີກຫຼາຍກັນເລີຍເນາະ. ຂະໜາດບອມຍ່າງໄດ້ແຕ່ສອງແຖວໄດ້ນີ້ທຸກຄົນ ຍັງໄດ້ຫຼາຍສ່ຳນີ້. ນີ້ ຫຼັງຈາກເຮົາເກັບແລ້ວກະ ເຮົາກະມາສັ່ງ. ໂອເຄເນາະທຸກຄົນເນາະ ຕອນນີ້ເຮົາກະເອົາສະຕໍເບີຣີມາສັ່ງເປັນທີ່ຮຽບຮ້ອຍແລ້ວ. ໄດ້ທັງໝົດສອງອັນດ້ວຍກັນເລີຍ. ອັນລະໂລແມ່ນບໍ່? ເກືອບ ມາ ທາງສວນເພິ່ນໃຈດີເນາະ ໃຫ້ບອມຊິມຟຣີເລີຍໂຕນີ້ ໝາກໃຫຍ່ໆ. ບອມຊິມເບິ່ງ. ຫວານມາກ ຫວານແບບທຳມະຊາດອີ່ຫຼີເນາະ. ໂອ້ ສຸດຍອດ. ຕອນນີ້ບອມເດີນທາງມາຮອດຣີສອດທີ່ພັກເຊົາກັນແລ້ວທຸກຄົນ. ທ່າມກາງບັນຍາກາດ ຕາເວັນກຳລັງຈະຕົກດິນເນາະ ອີກໜ້ອຍດຽວ ໄດ້ເຫັນອາກາດທີ່ບໍລິສຸດ ແລະກະສຳຜັດອາກາດທີ່ດີຢູ່ແຂວງຊຽງຂວາງ. ນີ້ຕາເວັນຕົກດິນແລ້ວ ໃກ້ຈະວິດແລ້ວທຸກຄົນ ໃກ້ຈະວິດແລ້ວ. ສາມ ສອງ ໜຶ່ງ ລຽບຮ້ອຍ ຕາເວັນຕົກດິນເປັນທີ່ຮຽບຮ້ອຍແລ້ວ. ບັນຍາກາດກໍຍັງງົດງາມຄືເກົ່າ ທ່າມກາງແສງ ຈາກທຳມະຊາດ. ນີ້ ລົມພັດເຢັນດີເນາະທຸກຄົນເນາະ. ຫຼັງຈາກເປີດໜ້າຕ່າງຫ້ອງອອກມາທຸກຄົນ ນີ້ເລີຍບັນຍາກາດທີ່ທຸກຄົນຈະໄດ້ສຳຜັດຄືກັນກັບບອມເນາະ ນັ້ນກໍຄືວິວຂອງແຂວງຊຽງຂວາງ ຫຼືວ່າວິວທຳມະຊາດໃນຍາມກາງຄືນຂອງເມືອງແປກນັ້ນເອງເນາະ. ທີ່ບອມພັກຢູ່ນັ້ນກໍຄືໂຮງແຮມພູຊ້າງນັ້ນເອງເນາະທຸກຄົນ ເປັນໂຊນ VIP ເນາະ. ນີ້ ເວລາເຮົາແນມລົງໄປດ້ານລ່າງເນາະ ເຮົາຈະເຫັນບັນຍາກາດແສງໄຟ ຖືວ່າເຫັນໄດ້ເກືອບທົ່ວເມືອງເລີຍເນາະທຸກຄົນເນາະ. ເປັນອີກໂຊນໜຶ່ງທີ່ສວຍງາມອີ່ຫຼີຂອງເມືອງແປກ ແຂວງຊຽງຂວາງ ຫຼັງຈາກທີ່ພະອາທິດຕົກດິນໄປເນາະ. ສິ່ງແລກທີ່ສຳຜັດໄດ້ນັ້ນກໍຄືລົມ ແລ້ວກໍຄວາມໜາວ. ອາກາດດີແຮງເນາະ ທີ່ເມືອງແປກ ແຂວງຊຽງຂວາງ. ສະບາຍດີຕອນເຊົ້າເດີທຸກຄົນເດີ. ຕອນນີ້ເວລາ 6 ໂມງເນາະ. ບັນຍາກາດຍາມເຊົ້າທີ່ເຕັມໄປດ້ວຍນ້ຳໝອກ ປົກຄຸມໄປທົ່ວເມືອງແປກ ແຂວງຊຽງຂວາງ. ເຮົາຈະເຫັນພາບບັນຍາກາດຂອງພູຜາທີ່ມີນ້ຳໝອກປົກຄຸມ ແລະ ກະສຳຜັດໄດ້ເຖິງອາກາດທີ່ບໍລິສຸດໃນຍາມເຊົ້າເນາະ. ວ້າວ ສຸດຍອດເລີຍ. ຄວາມສວຍງາມທີ່ທຳມະຊາດສ້າງໄວ້. ສຳລັບເມືອງແປກ ແຂວງຊຽງຂວາງ ເປັນອີກເມືອງໜຶ່ງທີ່ໜ້າຢູ່ເນາະທຸກຄົນ. ດຽວມີເວລາບອມຈະເດີນທາງໄປຖ່າຍພາບທຳມະຊາດຂອງທົ່ງໄຫຫີນໃຫ້ກັບພີ່ນ້ອງໄດ້ເບິ່ງເດີ. ແຕ່ບໍ່ຮູ້ວ່າຊິມີເວລາຫຼາຍບໍ່ເນາະ ເພາະວ່າເຮົາໃຊ້ເວລາໃນການເດີນທາງມາທ່ຽວແບບບໍ່ຫຼາຍວັນເນາະ ມີເວລາໜ້ອຍດຽວ. ກໍຖືວ່າດີໃຈແລ້ວເນາະ ທີ່ໄດ້ມາສຳຜັດບັນຍາກາດດີໆ ແລ້ວກະໄດ້ເຫັນພາບທຳມະຊາດຂອງເມືອງແປກ. ຫຼັງຈາກທີ່ເຮົາອາບນ້ຳແລ້ວກະປ່ຽນເຄື່ອງເນາະ ບອມກໍມາກິນເຂົ້າ ຫຼືວ່າມາກິນເຝີ ກິນເຂົ້າປຽກ. ອ້າຍຕຸ້ຍພາມາກິນທີ່ຮ້ານຊຽງເລີຍຄາເຟ້ເນາະ ນີ້ເລີຍ ນີ້ ຮ້ານຊຽງເລີຍຄາເຟ້. ຮ້ານນີ້ຄັກເພິ່ນວ່າເນາະ ເປັນຮ້ານເຂົ້າປຽກປາສູດດັ້ງເດີມເນາະ ສູດບູຮານ. ນີ້ເລີຍ ດຽວຈະເຂົ້າໄປເບິ່ງບັນຍາກາດພາຍໃນນຳກັນເລີຍ. ພາຍໃນຮ້ານເພິ່ນຈະຕົບແຕ່ງແບບທຳມະຊາດດີເລີຍທຸກຄົນ. ອັນນີ້ເປັນໂຊນນອກເນາະ ແລ້ວກະເຂົ້າມາດ້ານໃນ. ຮ້ານມີແກ້ວແຊບແຮງ ຕົບແຕ່ງແບບຍຸກເກົ່າປະສົມຍຸກໃໝ່ເນາະ ສະໄຕຢູໂຣບ. ມີຫຼາຍຢ່າງເລີຍເນາະ. ການຕົບແຕ່ງພາຍໃນຮ້ານສວຍງາມ ແບບໂບລານນະ. ແມ່ນ ແບບ ສະໄຕຢູໂຣບ ສະໄຕຢູໂຣບ. ແບບນີ້ນະ. ມາແລ້ວ ມາແລ້ວ ເຂົ້າປຽກປາ ມີໄຂ່ນຳອີກ. ນີ້ ອັນນີ້ຄົນເສີບເນາະ. ຂອບໃຈເດີ ຂອບໃຈເດີ. ຫຼືວ່າເອົາໄປສອງມັດ ເອົາໄປສອງມັດ ມີເຫງືອກກວຍ ສອງມັດເລີຍ ແລ້ວເສຍເວລາເຮັດວຽກ. ສວຍງາມ ສວຍງາມທຸກຄົນ ໜ້າຕາແບບເປັນຕາແຊບແຮງເນາະ ສົມຊື່ຮ້ານເລີຍ. ມາ ດຽວເຮົາມາລອງປຸງລົດຊາດ ແລ້ວກະກິນພ້ອມໆກັນເລີຍ. ມາເດີທຸກຄົນເດີ ກິນເຂົ້າປຽກປານຳກັນເນາະ ທີ່ຮ້ານແຊບແຮງ. ມາ ຄຳແລກກໍຄື ແບບບໍ່ປຸງກໍແຊບແລ້ວນະ. ມັນມີລົດຊາດແບບທີ່ເພິ່ນເຮັດມາແບບແຊບຢູ່ແລ້ວ. ເປັນເອກະລັກຂອງເພິ່ນເນາະ. ເອກະລັກຂອງເພິ່ນ. ຜູ້ໃດໄກໄປໄກມາ ຢ່າພາດເດີ ດຽວຜົມຈະຂຶ້ນປ້າຍໄວ້. ມາ ກິນກັນຕໍ່. ຖ້າ FC ບອມເນາະ ຜູ້ໃດຕ້ອງການຢາກກິນ ຢາກລອງ ແຊັດຫາບອມໄດ້ເນາະ ໂທສອບຖາມໄດ້. ບອມຈະແນະນຳໃຫ້ດີກວ່າ. ແຊັດຫາອ້າຍຕຸ້ຍກໍໄດ້. ແຊັດຫາບອມເນາະ ໃຫ້ບອມແນະນຳໃຫ້ ຮ້ານເຂົ້າປຽກປາແຊບທີ່ຊຽງຂວາງ. ແລະຕອນນີ້ເນາະທຸກຄົນເນາະ ຫຼັງຈາກທີ່ເຮົາກິນເຂົ້າແລ້ວນະຮະ ກໍເດີນທາງມາທ່ຽວສະຖານທີ່ທີ່ເອີ້ນວ່າພູຫົວໂລ້ນນັ້ນເອງ. ຕອນນີ້ບອມຢູ່ທ່າມກາງພາບທຳມະຊາດໃຫ້ທຸກຄົນເບິ່ງເລີຍ. ມາ ດຽວບອມຈະພາທຸກຄົນໄປເບິ່ງສັດຊະນິດໜຶ່ງ ທີ່ສາມາດເຮັດໃຫ້ຄົນເຮົານົບໄດ້. ຕາມບອມມາເລີຍວ່າແມ່ນສັດຫຍັງເນາະ. ແລະຕອນນີ້ບອມກໍຢູ່ກັບນົກທີ່ສາມາດເຮັດໃຫ້ຄົນເຮົາພະນົມມືໄດ້ນັ້ນເອງເນາະ. ນັ້ນຄືນົກກະຈອກ ນົກກະຈອກເທດ. Hello ມີນົກກະຈອກເທດນຳທຸກຄົນ ເພິ່ນລ້ຽງໄວ້ເນາະ ລ້ຽງໄວ້ສຳລັບເພາະພັນ. ບາງທີເພິ່ນກໍອາດຈະມັກແດ່ຫັ້ນແຫຼະ. ນີ້ ມີທັງໝົດສາມໂຕ. ຊຽງຂວາງ ດິນແດນວິມານ ໜາວກາຍສະທ້ານ ໜາວສັ່ນສະເທືອນ. ຂອງແກ້ມມື້ນີ້ ມາຂໍຫຍັງ? ຂໍຂຽວ. ຂໍປູ. ອັນນີ້ແມ່ນຫຍັງເກາະ? ຂໍ ຮະ? ຂໍກະປູ. ຂໍກະປູ. ຂໍໂຕປູ. ໂອ້ ເພິ່ນບໍ່ເອີ້ນເອາະເນາະ. ຄົນຊຽງຂວາງເອີ້ນວ່າ ຝໍ ຝໍກະປູ. ເອາະປູ. ໂອ້ ນີ້ ພີ່ນ້ອງຊຽງຂວາງຈະເອີ້ນຕ່າງເນາະ ເອີ້ນຕ່າງ. ເອົາກ່ອນ ແລ້ວຍັງກິນຄົນເດີ ມັນຈະຄ່ອຍກິນງາມ ບໍ່ຖ້າຕຳຖືກ. ເອົາໄປລົງຢູທູບ ເອົາໄປລົງຢູທູບ. ຂາດບໍ່ໄດ້ເລີຍ. ແມ່ນບໍ່? ຂອງດີມີຄຸນນະພາບ. ອັນນີ້ເຂົາກໍບໍ່ເອີ້ນໃບຢາຝິ່ນ ໃບຢາຢາງ ໃບຢາຢາງ. ຄັນໃບຢາຝິ່ນແລ້ວມັນຜິດກົດໝາຍ. ອ້າຍຕຸ້ຍຍົກກ່ອນແລ້ວ. ຂອບໃຈ ຂອບໃຈເຈົ້າພາບເດີ ທີ່ຕ້ອນຮັບລູກຮັບຫຼານມື້ນີ້ ເດີນທາງມາໄກ. ໂດຍ ໂດຍ. ເຈົ້າ ເອີ ຮັ່ງເອີ ມີ ລ່ຳລວຍ ສຸຂະພາບແຂງແຮງເດີ. ໂດຍ ສາທຸ. ງານຊຽງຂວາງ ຊຽງຂວາງນີ້ລະ. ອັນນີ້ເຈົ້າພາບເນາະ. ເຈົ້າ ບໍ່ ເອົາຕົວໃໝ່ໃຫ້ເຈົ້າ ນີ້ຂອງເຈົ້າ. ໂອ້ ມີຈອກສະເພາະອີກໄດ໋ນີ້ເນາະ. ນີ້ ຈອກນີ້ຈອກຮັບຕ້ອນເດີ. ແລ້ວ ຈະມີສຸຂະພາບແຂງແຮງ ລ່ຳລວຍ. ໂດຍ ຂອບໃຈເດີ. ເຈົ້າ ມາຢາມເດີ ສວນຂອງເຮົາ. ພີ່ນ້ອງ ຈອກນີ້ເພື່ອສຸຂະພາບ ແລະ ຊົງຜົມ. ທຸກຄົນສຸຂະພາບແຂງແຮງ ເຂົ້າມາອັນດັບແລກໆ ໜຶ່ງກ່ອນ. ຍົກມືເລີຍ. ອ້າວ ໂອ້ ໜຶ່ງ ສອງ ສາມ. ທີ່ຂາດບໍ່ໄດ້ກໍຄືນ້ຳ. ເຫຼົ້າຂາວນີ້ຂອງແກ້ມເນາະ ກໍຄືຕົ້ມຟານ. ຟານແຫ້ງ ຟານ ຕົ້ມຟານ. ແມງແຄງ ໃສ່ດຸບໆໆໆ ກິນຊະເລີຍ. ອັນນີ້ແມງແຄງ ແມງແຄງຈຽງ ໂຕເປັນໆເລີຍແມ່ນບໍ່ນີ້? ໂຕເປັນໆໂລດແລ້ວ. ນີ້ບິນ ກິນກັບສົ້ມຜັກເນາະ. ແມ່ນໆ. ມື້ນີ້ຊິກິນແມງແຄງດິບໆໃຫ້ FC ເບິ່ງເດີ. ນີ້ ໃຫ້ກິນຈັ່ງຊີ້ເລີຍແມ່ນບໍ່? ແມ່ນ ເອົາໃສ່ກັບສົ້ມຜັກຫັ້ນແຫຼະ. ເອົາສອງໂຕໄດ້ບໍ່? ໃສ່ກັບອັນນີ້ ມັນເປັນແນວນັ້ນ. ບັງແລ້ວລະ ນ້ຳຕາແຕກຍ້ອນນຳມັນໄດ້ລະ. ແມ່ນບໍ່? ມັນເຜັດ. ລອງເບິ່ງເນາະ. ຫອມ. ລົດຊາດເປັນຈັ່ງໃດ? ແຕ່ວ່າເປັນຕົວແມງອັນນີ້ລົງຢູ່ໃນຢູທູບ ເຂົາບໍ່ຮູ້ເດ້ ເຂົາບໍ່ຮູ້ວ່າເລື່ອງຢູ່ໃສ ເອົາມາແຕ່ໃສ ບໍ່ຮູ້ເລື່ອງນະ ແມງອັນນີ້ນະ. ຄືແບບມັນຫອມ ແລ້ວກໍມັນຈະຫວານເດ້ ເວລາເຮົາຫຍ້ຳ. ມັນຈະມີຢູ່ຊຽງຂວາງເນາະ. ເຫັນບັກຄໍຂຽວແລ້ວຄິດຮອດອີ່ແມ່ ອີ່ແມ່ມັກເດ້. ເອົາອັນ ຊີ້ນຟານເດີ ອັນນີ້ເດີ. ໂອ້ ຂົ້ວຊີ້ນຟານ ຂົ້ວຊີ້ນຟານ. ອັນນີ້ອາຫານເບົາ ເອົາໄວ້ນອກກ່ອນ. ນີ້ ຂົ້ວຊີ້ນຟານທຸກຄົນ ແລ້ວກໍມີຕົ້ມຟານເນາະ ອັນນີ້ຕົ້ມຟານ ຕົ້ມຟານ. ຂອບໃຈເຈົ້າພາບທີ່ຕ້ອນຮັບເປັນຢ່າງດີມື້ນີ້. ໂອເຄ ດຽວມາຊີມເນື້ອຟານກັນເນາະ ຂົ້ວເນື້ອຟານແບບສົດເລີຍ. ນີ້ແມ່ນຫຍັງນີ້? ນີ້ເຄື່ອງໃນ ເຄື່ອງໃນງົວ ຕົວນີ້ ຕົວນີ້ແມ່ ຕົວນີ້ແມ່ ແລ້ວກໍມີເມນູ ແມ່ ປີ້ງປາ ຂົ້ວແມ່ ຂົ້ວໂຕແມ່ ປາດ ຂໍອະໄພຄົນທີ່ມັກຢ້ານໜອນເດີ ບາງຄົນກໍບໍ່ກິນອີ່ຫຼີເດ້. ຂົ້ວໂດຍເຊຟເອື້ອຍນ້ອຍເນາະ. ເຊຟທີ່ເຮົາ ສະບາຍດີຕອນເຊົ້າເດີທຸກຄົນເດີ. ກໍຖືວ່າມື້ນີ້ເປັນມື້ທີສາມກັນແລ້ວເນາະ ທີ່ບອມຢູ່ຊຽງຂວາງ. ມື້ນີ້ບອມຈະເດີນທາງໄປທ່ຽວທາງເມືອງຄຳເນາະ ໄປທ່ຽວບໍ່ນ້ຳຮ້ອນ. ດຽວອ້າຍຕຸ້ຍເພິ່ນຊິພາໄປເບິ່ງວ່າບໍ່ນ້ຳຮ້ອນຈາກທຳມະຊາດວ່າມັນເປັນຈັ່ງໃດເນາະ. ບອມກໍບໍ່ເຄີຍໄປຈັກເທື່ອ. ມື້ນີ້ມີໂອກາດໄດ້ມາ ອ້າຍຕຸ້ຍກໍເລີຍວ່າຊິພາບອມໄປທ່ຽວບໍ່ນ້ຳຮ້ອນ ແລ້ວກະບອມຈະລົງໄປແຊ່ບໍ່ນ້ຳຮ້ອນນຳເນາະ ເພື່ອເຮັດໃຫ້ຮ່າງກາຍຂອງເຮົາມີສຸຂະພາບດີນັ້ນເອງເນາະ. ດຽວມື້ນີ້ກໍຊິໄປອີກ ເດີນທາງໄປອີກ ແລ້ວກະພັກຢູ່ເມືອງຄຳຄືນໜຶ່ງເນາະທຸກຄົນ. ພັກຢູ່ເມືອງຄຳຄືນໜຶ່ງ ແລ້ວກະເຮົາກໍຈະເດີນທາງກັບມາໃນມື້ອື່ນ ແລ້ວກໍຈະເດີນທາງກັບນະຄອນຫຼວງວຽງຈັນເລີຍ ເພາະວ່າຕ້ອງໄດ້ກັບໄປໄທເນາະ ມີວຽກຢູ່ໄທ. ໂອເຄ ແລ້ວພໍ້ກັນທຸກຄົນ. ດຽວບອມຊິພາໄປເບິ່ງບັນຍາກາດການເດີນທາງ ແລ້ວກະຄວາມສວຍງາມຂອງເມືອງຄຳ ແລ້ວກະບໍ່ນ້ຳຮ້ອນດ້ວຍກັນເນາະ. ໄປ. ສະບາຍດີຕອນເຊົ້າເດີທຸກຄົນເດີ. ມື້ນີ້ກໍເປັນມື້ທີສີ່ກັນແລ້ວເນາະ ທີ່ເຮົາຍັງຢູ່ໃນທຣິບຂອງການທ່ອງທ່ຽວແຂວງຊຽງຂວາງ ແລະ ມື້ນີ້ກໍເປັນມື້ທີ່ບອມກຳລັງຈະເດີນທາງກັບນະຄອນຫຼວງວຽງຈັນກັນແລ້ວເນາະ. ມື້ຄືນນີ້ມາພັກຢູ່ທີ່ເມືອງທ່າໂທມເນາະ ກໍແວະທັກທາຍພີ່ນ້ອງ ແລ້ວກໍທັງພີ່ນ້ອງ FC ຫຼາຍໆຜູ້ຫຼາຍໆຄົນກັນເລີຍ. ແລະ ຕອນນີ້ກຳລັງຈະເດີນທາງກັບນະຄອນຫຼວງວຽງຈັນແລ້ວ. ກໍເປັນອີກທຣິບໜຶ່ງທີ່ບອມພາທຸກຄົນມາທ່ອງທ່ຽວ ມາພັກຜ່ອນເນາະ ທີ່ແຂວງຊຽງຂວາງ. ກໍຖືວ່າມ່ວນຊື່ນເນາະທຸກຄົນເນາະ ໃນການເດີນທາງກໍພົບເຈີຫຼາຍໆສິ່ງຫຼາຍໆຢ່າງ ບໍ່ວ່າຈະເປັນທັງຄວາມສຸກ ອຸປະສັກຕ່າງໆນານາ ແຕ່ກໍບໍ່ເປັນຫຍັງເນາະ ເພາະວ່າມັນເປັນລົດຊາດຂອງການເດີນທາງເນາະ. ບາງທີຄວາມສຸກມັນກະຂຶ້ນກັບລະຫວ່າງທາງນີ້. ໂອເຄ ພໍ້ກັນໃໝ່ໃນຄລິບໜ້າເນາະ. ສຳລັບຄລິບໜ້າ ບອມຊິພາທຸກຄົນໄປທ່ຽວໃສ ກໍຢ່າລືມ ໂອເຄເນາະ ພໍ້ກັນໃໝ່ໃນຄລິບໜ້າເນາະ. ສຳລັບຄລິບໜ້າ ບອມຈະພາທຸກຄົນ ໂອເຄເນາະທຸກຄົນເນາະ ພໍ້ກັນໃໝ່ໃນຄລິບໜ້າເດີ. ສຳລັບຄລິບໜ້າ ບອມຊິພາທຸກຄົນໄປທ່ຽວໃສນັ້ນ ຢ່າລືມຝາກກົດຕິດຕາມ ກົດ Subscribe ເພື່ອຈະບໍ່ພາດໃນການລົງຄລິບໃໝ່ຂອງບອມເນາະ. ຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບນີ້ເດີ. ຂໍໃຫ້ທຸກຄົນມີສຸຂະພາບແຂງແຮງ ໃຫ້ປະສົບຜົນສຳເລັດໃນສິ່ງທີ່ຄິດ ແລະ ກະສິ່ງທີ່ທຳເບິດສູ່ຜູ້ສູ່ຄົນເດີ. ບາຍບາຍ ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.